ກ່ອນອື່ນໝົດມີຂ່າວດີ, ໃນລະຫວ່າງປີ 2011 ຫາປີ 2014 ຈຳນວນບັນຊີທະນາຄານໃນປະເທດກຳລັງພັດທະນາໄດ້ເພີ່ມຂຶ້ນ 20% ໃນອາຟຣິກາ, ສ່ວນໃຫຍ່ແມ່ນເນື່ອງມາຈາກກະເປົາໂທລະສັບມືຖື ແລະ ການຊຳລະແບບດິຈິຕອລ. ກໍລະນີເງິນມືຖືແມ່ນມີຄວາມເຂັ້ມແຂງຫຼາຍສຳລັບປະຊາຊົນຜູ້ທຸກຍາກໃນປະເທດດ້ອຍພັດທະນາ. ມັນເຮັດໃຫ້ພວກເຂົາສາມາດຈັດການການເງິນຂອງພວກເຂົາໄດ້ດີກວ່າ. ນີ້ແມ່ນຂັ້ນຕອນທຳອິດໃນການກ້າວໄປຫາການມີເງິນປະຢັດ ສູ່ຄວາມເປັນໄປໄດ້ໃນການຫຼຸດພົ້ນອອກຈາກຄວາມທຸກຍາກ. ແຕ່ວ່າມັນຍັງມີຂໍ້ຈຳກັດ. ຜົນປະໂຫຍດສ່ວນໃຫຍ່ແມ່ນຢູ່ໃນປະເທດຂະໜາດໃຫຍ່ຈຳນວນໜຶ່ງ ເຊັ່ນ ອິນເດຍ ແລະ ເຄນຍາ. ສຳລັບທຸກຄວາມສຳເລັດ, ຍັງມີຫຼາຍສິບປະເທດທີ່ຕ້ອງໄດ້ດີ້ນລົນເພື່ອໃຫ້ມີການບໍລິການການເງິນດິຈິຕອລ. ເປັນຫຍັງຈຶ່ງເປັນແນວນີ້? ການດຳເນີນການເງິນດິຈິຕອລບໍ່ແມ່ນເລື່ອງງ່າຍ. ລັດຖະບານ ແລະ ຜູ້ໃຫ້ບໍລິການຕ້ອງປະເຊີນໜ້າກັບສິ່ງທ້າທາຍ ເຊັ່ນ ການອອກກົດໝາຍທີ່ເຂັ້ມງວດ ແລະ ບໍ່ຈະແຈ້ງ, ພະນັກງານແບກຫາບໜ້າທີ່ໜັກເກີນໄປ, ຜູ້ໃຫ້ບໍລິການຂາດປະສົບການ, ຂາດການຄົ້ນຄວ້າ ແລະ ຂໍ້ມູນກ່ຽວກັບລູກຄ້າ ແລະ ການຕະຫຼາດ ແລະ ຂາດການລົງທຶນ. ຄວາມຈິງແລ້ວ, ປະເທດທີ່ຕ້ອງການການເງິນດິຈິຕອລ ສ່ວນໃຫຍ່ຈະແມ່ນປະເທດທີ່ປະສົບຄວາມສຳເລັດບໍ່ຫຼາຍກໍໜ້ອຍ. ນີ້ຄືທີ່ມາຂອງ UNCDF ໂຄງການເງິນມືຖືເພື່ອຜູ້ທຸກຍາກ ທີ່ໃຫ້ຄວາມຊ່ວຍເຫຼືອທາງດ້ານວິຊາການ ແລະ ທາງດ້ານການເງິນ, ໃຫ້ຄຳແນະນຳກ່ຽວກັບກົດລະບຽບ ແລະ ນະໂຍບາຍ, ໃຫ້ການຝຶກອົບຮົມ ແລະ ການຄົ້ນຄວ້າ. ພວກເຮົາເຮັດວຽກຮ່ວມກັບຜູ້ຮັບຜິດຊອບທຸກໜ້າທີ່, ຊ່ວຍເຫຼືອພວກເຂົາເຈົ້າອອກແບບ ແລະ ໃຫ້ການບໍລິການທາງການເງິນແກ່ຜູ້ທຸກຍາກ, ໂດຍສະເພາະແມ່ນແມ່ຍິງ. ພວກເຮົາເຮັດສິ່ງນີ້ເພາະພວກເຮົາຮູ້ດີກ່ຽວກັບສອງຢ່າງຄື, ຢ່າງທີໜຶ່ງ ແມ່ນການບໍລິການ. ມັນຕ້ອງເໝາະສົມ, ສາມາດເຂົ້າເຖິງໄດ້, ລາຄາບໍ່ແພງ ແລະ ໜ້າເຊື່ອຖື. ມັນຕ້ອງສາມາດຕອບໂຈດຄວາມຕ້ອງການຂອງຜູ້ຊົມໃຊ້ ແລະ ເປັນທາງເລືອກທີ່ໜ້າສົນໃຈໃຫ້ກັບເງິນສົດ. ຢ່າງທີສອງແມ່ນຄູ່ຄ້າ. ປະສົບການບອກພວກເຮົາວ່າ ຫາກຂາດຄວາມຮ່ວມມືຈາກພາກລັດ ແລະ ເອກະຊົນ, ສິ່ງທີ່ໜ້າຢ້ານກົວຈະເກີດຂຶ້ນ, ນັ້ນຄື ການບໍ່ມີຫຍັງເກີດຂຶ້ນໄດ້. ທຸກໆພາກສ່ວນຕ້ອງແບ່ງປັນວິໄສທັດ. ດັ່ງນັ້ນ, ຄວາມແຕກຕ່າງຂອງໜ່ວຍງານຂອງລັດ ແລະ ບໍລິສັດຕ່າງໆ, ລວມທັງບັນດາຄູ່ແຂ່ງທັງຫຼາຍ ຕ້ອງໄດ້ເຮັດວຽກຮ່ວມກັນ. ຢູ່ທີ່ UNCDF ພວກເຮົາສ້າງລະບົບນິເວດໃຫ້ແກ່ການບໍລິການທາງການເງິນຢູ່ທົ່ວໂລກ, ໂດຍສະເພາະແມ່ນເພື່ອຜູ້ທຸກຈົນ. ການຈັດຫາເງິນທຶນລວມເປັນຜົນປະໂຫຍດສຳລັບທຸກຄົນ ຖ້າພວກເຮົາເຮັດວຽກຮ່ວມກັນ.